ຳລັງຖ້າລົດ ແລ້ວກໍຈະອອກໄປທີ່ຖ້ຳຈັງເນາະ. ຕໍ່ຈາກຖ້ຳຈັງແລ້ວກໍຈະໄປອັນຖ້ຳພູຄຳ ໄປບູລະກູນ ບູລະກູນເນາະ. ຕໍ່ຈາກຖ້ຳຈັງແລ້ວເຮົາກໍຈະໄປບູລະກູນ ບູລະກູນໜຶ່ງເນາະ ແລ້ວກໍຈະຕໍ່ໄປທີ່ຜາເງິນເນາະ ແຕ່ບໍ່ຮູ້ວ່າຈະໄດ້ໄປບໍ່. ຮະ ໜ້າຈະໄດ້ໄປຢູ່ອະ. ອັນນີ້ເຮົາກຳລັງຈະຕຽມໂຕອອກເນາະ ຈາກທີ່ພັກ. ມື້ແລງເຈີກັນໃໝ່. ໜ້າກວນບໍ່? ຄົນກໍກວນຢູ່ແຫຼະ. ຕອນນີ້ຢູ່ເທິງລົດແລ້ວເນາະ ຂຶ້ນລົດຕຽມຊິໄປຖ້ຳຈັງ. ຕອນນີ້ກຳລັງລົງໄປ ເສັ້ນທາງລົງໄປຖ້ຳຈັງເນາະ. ຕອນນີ້ເຮົາມາຮອດຂົວສີສົ້ມແລ້ວເນາະ. ຮອດຂົວສີສົ້ມແລ້ວ. ຕອນນີ້ກຳລັງຈະຂ້າມໄປທີ່ຖ້ຳຈັງ. ດຽວໄປເບິ່ງນຳກັນວ່າຈະເປັນແນວໃດເນາະ ຊິງາມສ່ຳໃດ. ແຕ່ວ່າເທົ່າທີ່ເບິ່ງຂົວນີ້ກໍ ໂອ້ໂຫ ສຸດຍອດ ງາມຂະໜາດເລີຍ. ໃຜທີ່ວ່າມາວັງວຽງເນາະ ຖ້າບໍ່ໄດ້ມາຂົວສີສົ້ມນີ້ ມາບໍ່ຮອດເດ້. ມາບໍ່ຮອດ. ແມ່ນແລ້ວ. ແມ່ນແຫຼະ ນີ້ເປັນອັນຊີນ. ນີ້ເຮົາຈະໃຫ້ເບິ່ງ ເຮົາຈະຕ້ອງເອົາສົ່ງປີ້ເຂົາເຈົ້າຢູ່ນີ້ເນາະ. ນັກທ່ອງທ່ຽວກຳລັງໄປ ມື້ນີ້ນັກທ່ອງທ່ຽວຫຼາຍ ມີເຮືອກຳລັງແລ່ນຂ້າມໄປ. ໂອເຄ ດຽວເຮົາໄປເບິ່ງຢູ່ຟາກນັ້ນນຳກັນເລີຍເນາະ ວ່າຈະເປັນແນວໃດ. ຕອນນີ້ເຮົາຂ້າມມາຮອດຟາກນີ້ແລ້ວເນາະ ຂ້າມຂົວມາຟາກນີ້ແລ້ວ ມາຊື້ອັນ ມາຫາຊື້ຫຍັງກິນເນາະ. ນີ້ຢາກຊື້ຫຍັງ? ມັນ ອັນນີ້ມັນດາ ມັນ ກິນ ຂອງກິນວັງວຽງ ຫິວເຂົ້າ ອາຫານວັງວຽງ ອາຫານ ຂະໜົມຄົກ. ມາຊື້ປີ້ຂຶ້ນຖ້ຳຈັງກັນເນາະ. ຄົນລາວຜູ້ໃຫຍ່ຄົນລະ 10,000 ກີບ. ອັນນີ້ຊ່າງພາບເຮົາ ອັນນີ້ຊ່າງພາບເຮົາ. ມີແຕ່ຄົນຫຼໍ່ໆເນາະ. ເນາະ ລືມນະ. ອັນນີ້ງານເຮົາຊື້ປີ້ຮຽບຮ້ອຍແລ້ວເນາະ. ໂອເຄ ໂອເຄ ໄດ້ແລ້ວ. 60,000 ກີບ. ໄປໆ ດຽວເຮົາຊິຂຶ້ນຖ້ຳຈັງກັນເນາະ. ເບິ່ງພຸ້ນ ເທິງພຸ້ນ ຖ້ຳຈັງ. ໂອເຄ ໂອເຄ ດຽວເຮົາໄປຂຶ້ນໄປແລ້ວເຮົາຈຶ່ງໄປເບິ່ງກັນຢູ່ເທິງເນາະ. ພວກເຮົາກໍໄດ້ເຂົ້າມາພາຍໃນຖ້ຳແລ້ວເນາະ. ເຂົ້າມາຈະມາເຈີຢູ່ທີ່ຈຸດທີ່ວ່າເພິ່ນບໍລິການຖ່າຍຮູບເນາະ. ເຮົາເບິ່ງລອບໆຖ້ຳ ພາຍໃນຖ້ຳເນາະ. ອັນນີ້ບໍລິເວນພາຍໃນຖ້ຳເນາະ ຈະເປັນ ນີ້ຈະອອກມາເປັນຈຸດແບບຊົມວິວອີກດ້ານໜຶ່ງເນາະ ຂອງຖ້ຳ. ອັນນີ້ກໍຈະເປັນ ນະ ຈະເປັນນ້ຳຊອງ ຝ່າຍຈະເປັນ ດຽວຈະໄປເບິ່ງນຳກັນເລີຍເນາະ. ນີ້ ບັນດາສາຍແຂງທີ່ອອກມາແລ້ວຮ້ອນເນາະ ເມື່ອຍ ຫອບກັນເປັນທາງການແລ້ວຕອນນີ້ນະ. ນ້ຳຊອງ ອັນນີ້ຕົວເມືອງວັງວຽງເນາະ. ໂຕນີ້ຈະເປັນຂົວສີສົ້ມທີ່ເຮົາຜ່ານມາ. ເຖິງເວລາແລ້ວສູ ມາ. ຕອນນີ້ເຮົາກຳລັງຈະໄປຖ້ຳພູຄຳເນາະ. ດຽວນີ້ທາງໄປຖ້ຳພູຄຳນີ້ສະດວກສະບາຍແລ້ວເນາະ, ປູຢາງທາງແດງໝົດແລ້ວເນາະ, ບໍ່ແມ່ນທາງຄອນກຣີດເດ້ ແຕ່ວ່າ ນີ້ຈະເປັນສະລິງເນາະ, ຂີ່ສະລິງ, ກິດຈະກຳຂີ່ສະລິງ.